ແຕ່ຢາກໃຫ້ຜົວນີ້ ພີ່ນ້ອງເອີຍ. ຄັນມີລົດໄຖນີ້ມັນບໍ່ໄປບໍ່? ບໍ່ໄປ. ແມ່ຜົວບໍ່ຢາກໄປເນາະ ບໍ່ຢາກຈັບ ພີ່ນ້ອງເອີຍ. ຄິດຢ້ານຫຍັງໃນໃຈ? ຢ້ານເສຍເມຍໄປບໍ່? ຄິດຮອດ ຄິດຮອດ ເປັນຫ່ວງ. ປອບໃຈເມຍແດ່ກວ່າ ປອບໃຈຜົວແດ່ກວ່າ. ບໍ່ຕ້ອງໄຫ້ ບໍ່ຕ້ອງໄຫ້. ຕ້ອງຄິດເນາະ ບໍ່ຕ້ອງຄິດໄດ້ ໄປຫາເງິນເນາະ ໄປພີ່ນ້ອງເນາະ ສູ້ໆເນາະ ຄອບຄົວເຈົ້າຖ້າຢູ່ທາງຫຼັງ ຄິດໄປຊັ້ນແຫຼະ ຮັກສາສຸຂະພາບ. ກາບທັກທາຍສະບາຍດີ ແລະກໍສະຫວັດດີ FC ເນາະ ທຸກຄົນເອີຍ. ຍ້ອນຄວາມຈົນ ພີ່ນ້ອງເອີຍເນາະ ຍ້ອນຄວາມຈົນ ຍ້ອນຄວາມທຸກຍາກ ຜົວເມຍຈຶ່ງໄດ້ພັດພາກຈາກກັນ. ຕໍ່ໃຫ້ຮັກກັນສ່ຳໃດ ຢາກຢູ່ນຳກັນສ່ຳໃດ ພີ່ນ້ອງເອີຍເນາະ ໂຊກຊະຕາຟ້າລິຂິດ ຕ້ອງບີບໃຫ້ສອງຄົນນີ້ໄດ້ຈາກກັນ. ເຮີ້ຍ ພີ່ນ້ອງ ມັນຄືຊີວິດຈິງເນາະ ມັນບໍ່ແມ່ນລະຄອນ ແຕ່ວ່າເອົາໄປສ້າງເປັນລະຄອນໄດ້ເລີຍ ສຳລັບຊີວິດຂອງນ້ອງມະນາວ ແລະ ອ້າຍເກດ. ອ້າວ ພີ່ນ້ອງເອີຍເນາະ ສະບາຍດີເດີເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຕ່າງປະເທດເດີພີ່ນ້ອງເດີ. ພົບພໍ້ກັນກັບຕຸສິດປັນສຸກພີ່ນ້ອງເອີຍ ພົບພໍ້ກັນຍາມເດິກໆມື້ນີ້ເນາະ ຫຼັງຈາກທີ່ພານ້ອງມະນາວໄປສົ່ງຜົວແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍເນາະ ມື້ນີ້ໄປສົ່ງຮອດສະພານ ແລ້ວກະກັບມາ ຖືວ່າຍັງບໍ່ໄດ້ພັກຜ່ອນເນາະ ມາກະບໍ່ຈັກເອົາລູກ ປ່ຽນກັນເອົາລູກກັບເມຍ ບໍ່ຈັກລູກ ລູກກະພໍດີກຳລັງສໍ້ພີ່ນ້ອງ ພໍດີກຳລັງສໍ້ ແລ້ວກະປ້ອນເຂົ້າປ້ອນນ້ຳ ອາບນ້ຳເພິ່ນນຳ. ອັນນີ້ລູກກັບເມຍກະຖືວ່າກິນເຂົ້າກິນນ້ຳ ແລ້ວກະອາບນ້ຳແລ້ວໄດ໋ ຕຸສິດຈັ່ງມີເວລາໄດ້ມານັ່ງອັດຄລິບພີ່ນ້ອງ. ແລ້ວກະລູກກະ ຄັນຢູ່ກັບພໍ່ລາວກະບໍ່ຢາກຢູ່ປານໃດທຸກຄົນເນາະ ລາວກະຢາກຢູ່ແຕ່ກັບແມ່ລາວ ເພາະວ່າເດັກນ້ອຍເນາະ ເຂົາຈະຕິດແມ່ຫຼາຍກວ່າ. ຫຼັງຈາກນັ້ນກໍມານັ່ງຄິດທົບທວນເນາະ ເລື່ອງລາວຂອງນ້ອງມະນາວກັບອ້າຍເກດນີ້ນະພີ່ນ້ອງ. ກໍຄືວ່າໂຊກຊະຕາຟ້າລິຂິດເນາະ ມັນຄືບໍ່ເປັນໃຈເນາະ ແນ່ເນາະ ພີ່ນ້ອງເອີຍເນາະ. ໃຜໂທມາ? ໂທມາຫຍັງ? ໂທມາຫຍັງ? ໂທມາຖາມແມ່ມຶງລະຊື້ບໍ່ໄດ້ຄວາຍ. ໂອ້ຍ ຈັກໆ ເທົ່ານີ້ກ່ອນເດີ ເຮັດວຽກຢູ່ ອັດຄລິບຢູ່ ແລ້ວວ່າໂທຖາມຫຍັງ? ໂທມາຖາມເລກເນາະ ປານວ່າຕຸສິດຊື້ເລກພີ່ນ້ອງເອີຍ. ກໍເລີຍວ່າເພິ່ນໂທມາຖາມພີ່ສັງ. ເຮີ້ຍ ໂຊກຊະຕາຟ້າລິຂິດພີ່ນ້ອງເອີຍເນາະ ເຮັດໃຫ້ຄືຊິສົມຫວັງເນາະ ແຕ່ວ່າຕ້ອງໄດ້ຈາກກັນພີ່ນ້ອງເອີຍ. ກໍມານັ່ງອ່ານຄອມເມັນຫຼາຍໆຄອມເມັນເນາະ. ຕຸສິດກໍຈົນໄຫ້ນຳພຸ້ນແຫຼະພີ່ນ້ອງ ວ່າຊີ້ຊະເນາະ. ມັນແບບລະຄອນເສົ້າເລື່ອງໜຶ່ງທີ່ວ່າພະເອກກັບນາງເອກຕ້ອງໄດ້ຈາກກັນຍ້ອນຄວາມທຸກຍາກຫັ້ນນະພີ່ນ້ອງ. ທຸກກໍບໍ່ໄດ້ທຸກທຳມະດາເນາະ ທຸກອີ່ຫຼີອີ່ຫຼໍນະ ທຸກຄັກທຸກແນ່ພີ່ນ້ອງເອີຍເນາະ. ຄືຕຸສິດກໍຕ້ອງຂໍໂທດ FC ເດີພີ່ນ້ອງເດີ ຖ້າຫາກວ່າຕຸສິດໄປສົ່ງເພິ່ນບໍ່ໄດ້ຮອດຝັ່ງພຸ້ນ ຕຸສິດກະເຮັດສຸດຄວາມສາມາດແລ້ວພີ່ນ້ອງເອີຍເນາະ. ແລ້ວກະກາບຂໍໂທດທີ່ຕຸສິດກະມີ FC ມີຜູ້ຫຼັກຜູ້ໃຫຍ່ບໍ່ຫຼາຍພີ່ນ້ອງເອີຍເນາະ ສຸດແຕ່ຢາກຊ່ອຍນ້ອງມະນາວໃຫ້ມີຊີວິດທີ່ດີຂຶ້ນກວ່ານີ້. ແຕ່ໂຊກຊະຕາຟ້າລິຂິດຊີວິດຕຸສິດຄືກັນເນາະ ໃຫ້ຕຸສິດຊ່ອຍນ້ອງມະນາວໄດ້ສ່ຳນີ້ໃນຕອນນີ້ນະທຸກຄົນ ເພາະວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ຕຸສິດກໍມີບໍ່ຫຼາຍເນາະ ບໍ່ໄດ້ໂດ່ງດັງຫຼາຍ ກໍເລີຍຍັງຊ່ອຍນ້ອງມະນາວໄດ້ບໍ່ຫຼາຍພີ່ນ້ອງເອີຍເນາະ ຕ້ອງຂໍໂທດນຳເດີພີ່ນ້ອງເດີ. ແຕ່ຕຸສິດກໍຈະພະຍາຍາມຕໍ່ໄປພີ່ນ້ອງເອີຍເນາະ ຈະພະຍາຍາມໃຫ້ຊີວິດຂອງນ້ອງມະນາວຕ້ອງດີຂຶ້ນກວ່ານີ້ເນາະ ແລະ ຕຸສິດກະມີລາງສັງຫອນຢູ່ໃນໃຈນະພີ່ນ້ອງ ຄິດວ່າຄັ້ງນີ້ບໍ່ວ່າຕິເນາະ ຊິບໍ່ມີຜູ້ໃຫຍ່ທີ່ຮັ່ງມີ ແລະ ກະລ່ຳລວຍ ເງິນເຫຼືອຖົງນີ້ ຊິບໍ່ໃຫ້ໂອກາດນ້ອງມະນາວ ແລະ ຄອບຄົວ ແລະ ອ້າຍເກດແດ່ເນາະ ໃຫ້ໂອກາດແບບໃດພີ່ນ້ອງ? ຕຸສິດຈະຂໍເວົ້າຕົງໆເນາະວ່າ ຄືທີ່ຜ່ານມາຕຸສິດເບິ່ງຫຼາຍໆຄອບຄົວທີ່ຜູ້ໃຫຍ່ເພິ່ນມີເງິນມີຄຳຫັ້ນນະພີ່ນ້ອງເນາະ. ອັນນີ້ຕຸສິດຕ້ອງຂໍໂທດເດີ ຕຸສິດບໍ່ໄດ້ເວົ້າໃຫ້ຜູ້ໃຫຍ່ ຫຼືວ່າອີ່ຫຍັງ ຄືຕຸສິດຢາກເວົ້າວ່າ ແຕ່ຊ່ອຍຄົນທີ່ບໍ່ຈັກຄວາມ ຊ່ອຍຄົນທີ່ບໍ່ດີ ເສແສ້ງແກ້ງເອົາ ຜູ້ໃຫຍ່ກໍຍັງຊ່ອຍຫັ້ນນະພີ່ນ້ອງ ຍັງໄດ້ຮອດເຮືອນ ຍັງໄດ້ຮອດລົດ ໄດ້ເບິດທຸກຢ່າງ ແຕ່ເຂົາກໍຍັງເນລະຄຸນຜູ້ຫຼັກຜູ້ໃຫຍ່ ທຳໂຕແຫຼວແຫຼະເນາະ ແຕ່ກໍຍັງໄດ້ຫັ້ນນະພີ່ນ້ອງ. ກໍຄືວ່າແຫຼະເນາະ ບຸນບໍ່ຄືກັນ ບຸນແຕ່ລະຄົນມັນບໍ່ຄືກັນພີ່ນ້ອງ. ແຕ່ອັນນີ້ນ້ອງມະນາວນີ້ເນາະ ຊີວິດຄອບຄົວລາວກັບອ້າຍເກດນີ້ ເປັນຄົນທີ່ດຸໝັ່ນພີ່ນ້ອງ ດຸໝັ່ນ ໄດ້ຜົວກໍຜົວດີ. ຕຸສິດຄິດວ່າຜົວນ້ອງມະນາວເປັນຄົນດີພີ່ນ້ອງ ຮູ້ຈັກທຳມາຫາກິນ ຮັກເມຍຈົນບໍ່ຢາກຈາກພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ຍ້ອນຄວາມຈົນ ລາວເວົ້າວ່າຖ້າລາວມີລົດໄຖກັບມີເຮືອນ ບໍ່ເຖິງຂັ້ນຫຼັງໃຫຍ່ກໍພໍມີຄືໝູ່ຄູ່ກະ ລາວກໍຢາກດູແລເມຍເນາະ ຢາກຢູ່ຄຽງຂ້າງເມຍ ແລ້ວກໍຄອບຄົວ. ແຕ່ລາວບໍ່ໄດ້ຢາກໄປເລີຍ ລາວວ່າພີ່ນ້ອງ ແຕ່ມັນຈຳເປັນຕ້ອງໄປ. ລາວກໍບໍ່ແມ່ນຄົນລວຍເນາະ ລາວກໍຄົນຫາເຊົ້າກິນຄ່ຳພີ່ນ້ອງເອີຍ ໜ້າເຫັນໃຈ. ໂຊກຊະຕາຟ້າລິຂິດຄືຫຼິ້ນຕະຫຼົກກັບຄອບຄົວຂອງນ້ອງມະນາວເນາະພີ່ນ້ອງເນາະ. ນັ້ນແຫຼະ ແລະ ຕຸສິດມາຄິດວ່າ ຜູ້ໃຫຍ່ຊິບໍ່ໃຫ້ໂອກາດເລີຍບໍ່ເນາະ ຊິແນມບໍ່ເຫັນເລີຍບໍ່ເນາະ. ພຽບພ້ອມເບິດທຸກຢ່າງເນາະ ຄຸນສົມບັດ ມາລະຍາດດີ ນິໄສດີ ຮູ້ຈັກແບ່ງປັນ ຮູ້ຈັກບຸນຄຸນ ບໍ່ໂລບມາກໂລພາພີ່ນ້ອງເນາະ. ຊິບໍ່ໄດ້ໂອກາດດີໆນຳໝູ່ແດ່ບໍ່ ນ້ອງມະນາວເນາະ. ສຳລັບນ້ອງມະນາວຫັ້ນນະ ຕຸສິດກໍມານັ່ງຄິດໄດ້ວ່າ ບາງທີຜູ້ໃຫຍ່ທີ່ເພິ່ນມີເງິນມີຄຳ ເພິ່ນລ່ຳເພິ່ນລວຍ ເພິ່ນຊິບໍ່ລອງໃຫ້ໂອກາດນ້ອງມະນາວເບິ່ງແດ່ບໍ່ເນາະ? ເພາະວ່າຕູ້ສິດຢາກໃຫ້ນ້ອງມະນາວກັບຜົວເນາະ ຫຼືວ່າກັບອ້າຍເກດນີ້ ໄດ້ຢູ່ນຳກັນຫັ້ນນະພີ່ນ້ອງ. ຄົນຮັກກັນເນາະ ແຕ່ວ່າບໍ່ໄດ້ຢູ່ນຳກັນພີ່ນ້ອງເອີຍ. ອັນນີ້ຈາກກັນທັງທີ່ຍັງມີລົມຫາຍໃຈເດ້ພີ່ນ້ອງ. ອັນນີ້ຈາກເປັນເພິ່ນເອີ້ນນີ້ ໂດຍທີ່ບໍ່ໄດ້ຢາກຈາກ ບໍ່ໄດ້ຈາກແບບວ່າປະ ຫຼືວ່າຢ່າຮ້າງພີ່ນ້ອງເອີຍເນາະ. ຈາກກັນດ້ວຍຄວາມຮັກ ຈາກກັນດ້ວຍຄວາມຈົນ ເພິ່ນວ່າ. ແຕ່ຕູ້ສິດກໍຈະພະຍາຍາມໃຫ້ເຖິງທີ່ສຸດ ສຸດຄວາມສາມາດຂອງຜູ້ຊາຍຄົນນີ້ເດີພີ່ນ້ອງເດີ. ຕູ້ສິດກໍໄປອ່ານຄອມເມັນຫຼາຍໆຄອມເມັນ ກະຄອມເມັນອອກມາກໍເປັນສຽງດຽວກັນເນາະ ອີ່ຕົນສົງສານ ແລ້ວກໍຫວັງວ່າຜູ້ໃຫຍ່ຜູ້ເພິ່ນລ່ຳລວຍຫັ້ນນະພີ່ນ້ອງເນາະ ເພິ່ນຊິໃຫ້ໂອກາດນ້ອງມະນາວຈັກຄັ້ງໜຶ່ງເນາະ. ແລ້ວກໍມີ FC ຄອມເມັນເຂົ້າມາວ່າ ຢາກໃຫ້ຕູ້ສິດນີ້ເປີດຮັບບໍລິຈາກ ຢາກໃຫ້ນ້ອງມະນາວໄດ້ລົດໄຖ ເພາະວ່າຢາກໃຫ້ອ້າຍເກດມະນີກັບມາກ່ອນກຳນົດຊີ້ນະພີ່ນ້ອງເອີຍເນາະ. ຫຼືວ່າລາວກັບມາເດືອນ 12 ກະເງິນພໍບໍ່ພໍກະຢາກໃຫ້ພໍ່ລາວມີລົດໄຖນະພີ່ນ້ອງ. ແຕ່ຕູ້ສິດກະຄິດກ່ອນພີ່ນ້ອງ ເພາະວ່າມັນເປັນເໝືອນສະເໝືອນດາບສອງຄົມຄືກັນພີ່ນ້ອງເອີຍເນາະ. ແຕ່ວ່າຖ້າຕູ້ສິດເປີດຮັບບໍລິຈາກ ຕູ້ສິດຈະຈົດໃສ່ປຶ້ມ ຈົດໃສ່ເຈ້ຍຄັກແນ່. ແຕ່ວ່າຕູ້ສິດຍັງບໍ່ໄດ້ເປີດເນາະ ຕູ້ສິດມາປຶກສາ FC ກ່ອນ. ຕູ້ສິດຈະຈົດຊື່ ສົມມຸດວ່າຊື່ທ່ານ ກ ມອບເງິນໃຫ້ເທົ່ານີ້ ໃນຄັ້ງວັນທີເທົ່ານີ້ ຕູ້ສິດຈະຈົດໄວ້ແບບນີ້. ຕໍ່ໄປກໍຊື່ທ່ານນາງ ຄ ບາດນີ້ເນາະ ແລ້ວກໍຊິຈົດໄວ້ລາຍລະອຽດຄັກແນ່. ຖ້າວ່າປຶບ ມັນຮອດ ຫຼືວ່າມັນຈົບພໍດີກັບຄ່າລົດໄຖ ຕູ້ສິດກໍຈະປິດຮັບບໍລິຈາກ ຫຼືວ່າຄັນມັນເຫຼືອກໍຊິມອບໃຫ້ເພິ່ນ ຊຸມເພິ່ນເບິດ. ແຕ່ຕູ້ສິດກະສົມມຸດຂຶ້ນຊື່ໆເດີພີ່ນ້ອງ ຖືວ່າຍັງບໍ່ໄດ້ເປີດຮັບເນາະ ແລະຢາກຖາມຄວາມຄິດເຫັນຂອງທຸກຄົນວ່າ ລອງເບິ່ງບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ລົດໄຖນີ້ເນາະ ຕູ້ສິດກໍບໍ່ແນ່ໃຈວ່າມັນລາຄາຈັກໝື່ນ ແຕ່ວ່າຢູ່ລາວນີ້ມັນກໍຊິຢູ່ລາວໆປະມານ 7 ຫຼື 8 ຫຼື 9 ໝື່ນນີ້ແຫຼະເນາະ. ລົດໄຖມັນກໍມີຫຼາຍຍີ່ຫໍ້ ແລ້ວກະຫຼາຍແບບ ແລ້ວກະຫຼາຍຄຸນນະພາບ ຫຼາຍມາດຕະຖານເນາະ. ມັນຈະມີແບບດີ ແບບໃຊ້ໄດ້ຫຼາຍປີ ຫຼືວ່າແບບໃຊ້ໄດ້ບໍ່ເຫິງ ມັນກໍມີບັນຫາ. ແຕ່ວ່າຖ້າເປັນຂອງໄທເນາະ ຄູໂບຕ້າຈັ່ງຊີ້ເນາະ ຖືວ່າ ໂອ້ ຖືວ່າຍຶດເບີໜຶ່ງເລີຍແຫຼະເນາະ ທີ່ຄົນລາວເຮົາກໍນິຍົມໃຊ້ ແລ້ວມັນກໍທົນທານນະພີ່ນ້ອງ. ຈັ່ງໃດເດ້ເນາະ ອ້າຍເກດເພິ່ນຂຶ້ນລົດແລ້ວບໍ່ ຫຼືວ່າແນວໃດພີ່ນ້ອງ? ດຽວຊິລອງໂທຫາເພິ່ນທາງລາຍເບິ່ງດູເນາະ ເພິ່ນເປີດ ເພິ່ນມີເນັດມີຫຍັງແລ້ວບໍ່ເນາະ? ລອງເບິ່ງພີ່ນ້ອງເນາະ. ສຳລັບຕູ້ສິດຄິດວ່າ ອ້າຍເກດມະນີນີ້ລາວເປັນຄົນດີຢູ່ເດ້ພີ່ນ້ອງເນາະ. ໃນຕອນນີ້ນະ ໃນຕອນນີ້ນະ ເບິ່ງຈາກການກະທຳ ແລະກະການສະແດງອອກ ເບິ່ງນະ ເບິ່ງຄືລາວນະ ຄືເປັນຄົນທີ່ເຂັ້ມແຂງເນາະ ແຕ່ເລິກໆແລ້ວລາວເປັນຄົນທີ່ອ່ອນໄຫວ ຈິດໃຈດີພີ່ນ້ອງ. ສັງເກດໄດ້ຈາກທີ່ໂທບໍ່ຮັບຊ້ຳພີ່ນ້ອງ ຍັງສົງໄສລາວບໍ່ມີເນັດບໍ່ມີຫຍັງແລ້ວເນາະ. ສັງເກດໄດ້ຈາກທີ່ກ່ອນລາວຊິຈາກກັນກັບເມຍລາວເນາະ ເອົາໄປເອົາມານີ້ ນ້ອງມະນາວລາວເປັນຄົນເຂັ້ມແຂງເດ້ ຈິດໃຈເຂັ້ມແຂງ ຍາກຈະມີນ້ຳຕາເນາະ. ແມ່ຍັງອ່ອນແອເດ້ ແຕ່ມະນາວນີ້ຊິເປັນແບບຄົນທີ່ເຂັ້ມແຂງ ພຽງແຕ່ສະໝອງ ແລະກະປະສາດລາວມັນບໍ່ປົກກະຕິຫັ້ນນະພີ່ນ້ອງເນາະ ແຕ່ກະລາວກະດີ. ສ່ວນເລື່ອງຢາລະ ມີ FC ຖາມວ່າ ເດືອນນີ້ສັກແລ້ວບໍ່? ສັກແລ້ວເດີພີ່ນ້ອງ ສັກແລ້ວ. ຖ້າວ່າຈັ່ງໃດກະດຽວຕຸສິດຊິໄປຖາມເພິ່ນອີກທີມື້ອື່ນເນາະ ຊິໄປຖາມເພິ່ນເບິ່ງອີກມື້ອື່ນ ວ່າເພິ່ນບໍ່ໄດ້ລືມບໍ່ເນາະ. ອ້າວ ພີ່ນ້ອງເອີຍ ຈັ່ງໃດທຸກຄົນ? ຄິດແລ້ວກະອີ່ຕົນພີ່ນ້ອງ ອີ່ຕົນຫຼາຍເນາະ. ບາດນີ້ໄປຫາ ບາດນີ້ໄປຫາ ຈັກຊິໄດ້ບໍ່ໄດ້ຫັ້ນນາ ໄປຫາກະມັນເດືອນຊົນເດືອນ. ບາດນີ້ຄືລູກລາວຢູ່ທາງພຸ້ນ ລາວກະບໍ່ປະ ລາວເວົ້ານະເນາະ. ດຽວຂ້ອຍຍັງຍ້ອງລາວທີ່ວ່າລາວເປັນລູກຜູ້ຊາຍທີ່ ເຖິງຊິຢູ່ໄກສ່ຳໃດ ເຖິງວ່າບໍ່ໄດ້ລ້ຽງ ຫຼືວ່າບໍ່ໄດ້ເບິ່ງ ລາວກໍຍັງຝາກເງິນໃຫ້ລູກເດ້ເນາະ. ດີເດີທຸກຄົນເດີ ຄົນແບບນີ້ເນາະ. ບາດນີ້ແຕ່ລະເດືອນເນາະ ເຫຼືອ ຄືລາວເວົ້ານະ 8,000 9,000 ແຕ່ຈັກອັນໃດຊິແບ່ງຈ່າຍຊື້ຢູ່ຊື້ກິນ ແລ້ວກະສົ່ງໃຫ້ລູກອີກ ສົ່ງໃຫ້ລູກຢູ່ທາງບ້ານອີກ ແລ້ວກະມີເມຍບາດນີ້ເນາະ ແລ້ວກະສົ່ງໃຫ້ເມຍພ້ອມ. ຈັກຊິໄດ້ສ່ຳໃດພີ່ນ້ອງເອີຍ ຈັກຊິໄດ້ສ່ຳໃດ. ຂ້ອຍວ່າ ຄຳຊິຕັ້ງຫາຊື້ລົດໄຖລາວອີ່ຫຼີນະ ຄັນລາວບໍ່ມີເງິນເກັບນະ ລະດັບ 4-5 ປີ ຄັນລາວຫາຜູ້ດຽວລາວເດ້ ມັນຈັ່ງພໍເງິນ 7-8 ໝື່ນນະ 8-9 ໝື່ນ. ຄັນວ່າຜູ້ໃຫຍ່ບໍ່ຊ່ອຍນີ້ ຍາກ ຍາກເຕີບຢູ່ພີ່ນ້ອງເອີຍ. ມັນຫຼາຍອັນຫຼາຍຢ່າງເນາະ. ແຕ່ຕຸສິດຍ້ອງລາວຕົງທີ່ວ່າ ຄືຕຸສິດເວົ້າວ່າເລື່ອງລາວຊິລວຍຫຼືບໍ່ລວຍ ຕຸສິດຕັດອອກຫັ້ນນະ. ຕຸສິດມັກຕົງທີ່ລາວເປັນຄົນດຸໝັ່ນ ຄົນດຸໝັ່ນ ຄົນບໍ່ນັ່ງຖ້າຂອງຖ້າວາສະໜາ. ລາວເຮັດຕົວໃດໄດ້ລາວເຮັດ ລາວເວົ້າວ່າຊິໄປຫາເງິນລາວກໍໄປພີ່ນ້ອງເນາະ. ແຕ່ແມ້ກະທັ່ງລາວຊິໄປເນາະ ລາວຊິໄປໄທ ແລະລາວບໍ່ມີເງິນຄ່າລົດພີ່ນ້ອງ. ຕອນຕຸສິດຖ່າຍຄລິບນະ ລາວບໍ່ກ້າຢືມ ລາວບໍ່ກ້າຢືມ. ບາດນີ້ພໍຕຸສິດປິດຄລິບ ລາວກໍຢືມພີ່ນ້ອງ ລາວຂໍຢືມ ລາວຂໍໃຫ້ຊ່ອຍ. ຕຸສິດກໍມານັ່ງທົບທວນວ່າ ເອີ ຜູ້ຊາຍຜູ້ນີ້ ລາວກໍຮູ້ຈັກເກງໃຈເນາະ ເກງໃຈແມ້ກະທັ່ງ FC ຫັ້ນນະ. ລາວຮູ້ວ່າ FC ນ້ອງມະນາວຫຼາຍ ແລ້ວກໍຜູ້ຫຼັກຜູ້ໃຫຍ່ຫຼາຍ ລາວອາດຊິເກງໃຈວ່າ ຖ້າຂໍໄປ ຫຼາຍໆຄົນກໍຊິເບິ່ງລາວແບບຕ່າງໆນານາເນາະ ເບິ່ງອາດຊິຄິດລົບໄປຫຼາຍ ລາວກໍເລີຍຂໍຫຼັງໄມ ແລ້ວກໍອາດຊິຄິດວ່າລາວນີ້ໄດ້ຄືຢາກເອົາຊອກອີ່ຫຍັງຊີ້ນະ ທຳນອງນີ້. ແຕ່ຕຸສິດມານັ່ງທົບທວນເບິ່ງ ຖາມວ່າຕຸສິດນະມີປັນຍາໃຫ້ໄດ້ບໍ່ ໃຫ້ຢືມໄດ້ບໍ່ນະ ເງິນສ່ຳນັ້ນ? ໄດ້ພີ່ນ້ອງ ໄດ້ ໃຫ້ຢືມໄດ້ເນາະ. ຄືຕຸສິດເວົ້າໃຫ້ຢືມໄດ້ ແລະ ຕຸສິດຕັດສິນໃຈແຈ້ງບອກ FC ຍ້ອນຫຍັງພີ່ນ້ອງ? ຍ້ອນວ່າບໍ່ຢາກໃຫ້ລາວນະເປັນໜີ້ ໜຶ່ງເນາະ ບໍ່ຢາກໃຫ້ລາວເປັນໜີ້ ບໍ່ຢາກໃຫ້ລາວຄິດຫຼາຍເນາະ ຢາກໃຫ້ລາວມີກຳລັງໃຈ ຄືວ່າແຫຼະ ຢາກໃຫ້ລາວມີກຳລັງໃຈ ທັງມະນາວພ້ອມ ເພາະວ່າຄອບຄົວກຳລັງໄປໄດ້ດີເນາະ ແລະກະຕຸສິດຢາກລອງເບິ່ງວ່າ ໃນເມື່ອຄົນດຸໝັ່ນ ຄົນດີ ຄົນຈັກຄວາມແບບນີ້ນີ້ ຜູ້ໃຫຍ່ເພິ່ນຊິໃຫ້ໂອກາດບໍ່ເນາະ. ຫຼັງຈາກນັ້ນ ຕຸສິດກະ ການຕັດສິນໃຈຂອງຕຸສິດກະຖືວ່າຖືກຕ້ອງເນາະ. ຫຼັງຈາກນັ້ນກະນ້ຳຈິດນ້ຳໃຈ ຫຼືວ່າໂອກາດອັນຍິ່ງໃຫຍ່ກຳລັງໄຫຼເຂົ້າຫານ້ອງມະນາວ ແລະກະອ້າຍເກດ ທັນຕາເຫັນເນາະ ຄືນດຽວທີ່ຕຸສິດໄດ້ແຈ້ງອອກໄປ ບໍ່ແຕ່ວ່າ ແມ້ກະທັ່ງຊິມາຈາກທາງອື່ນ ຜູ້ໃຫຍ່ຝາກໄປໃຫ້ຊ່ອງອື່ນມອບໃຫ້ ຕຸສິດກະບໍ່ໄດ້ວ່າຫຍັງເນາະ ແລ້ວແຕ່ເພິ່ນຊິພິຈາລະນາເຫັນ. ສ່ວນຜູ້ຫຼັກຜູ້ໃຫຍ່ອັນນັ້ນເນາະ ເງິນໃນຖົງເພິ່ນ ເພິ່ນຄິດວ່າໃຜດີ ເພິ່ນຢາກຝາກໃຫ້ໃຜມາມອບໃຫ້ ຕຸສິດບໍ່ວ່າ ຂໍແຕ່ນ້ອງມະນາວໄດ້ຮັບການຊ່ວຍເຫຼືອເນາະ. ຫຼັງຈາກນັ້ນກະຫຼັ່ງໄຫຼເຂົ້າມາ ລາວກະບໍ່ໄດ້ເປັນໜີ້ເດ້ພີ່ນ້ອງ ມັນກະໂລ່ງໄປອີກເລື່ອງໜຶ່ງຊີ້ນະເນາະ ໂລ່ງໄປອີກເລື່ອງໜຶ່ງ. ແລະ ບາດນີ້ຕຸສິດກະເລີຍມາຄິດອີກວ່າ ຢາກລອງເບິ່ງບໍ່ພີ່ນ້ອງ ລອງເປີດເບິ່ງບໍ່ເນາະ ເປີດບໍລິຈາກ ຮັບບໍລິຈາກ ແຕ່ວ່າຊິເຮັດໃຫ້ມີຫຼັກຖານແມ່ນຫຍັງຄັກແນ່ເນາະ ຈະບໍ່ເຮັດແບບຊຸບຊິບຊຸບຊິບເນາະ ນອກຈາກວ່າ ອັນນີ້ເນາະ ນ້ຳໃຈທີ່ຜູ້ໃຫຍ່ໃຫ້ຕຸສິດ ເອົາ ນ້ຳໃຈຂໍໃຫ້ເຈົ້າເດີ ໃສ່ນ້ຳມັນເດີ ແພມເພີດລູກເດີ ຫຼືວ່າຫຍັງຫຍັງກໍແລ້ວແຕ່ ແລະຕຸສິດຈັ່ງເອົາ ພີ່ນ້ອງເນາະ. ຖ້າຫາກວ່າໄດ້ສ່ຳນີ້ ໄດ້ສ່ຳນີ້ ຕຸສິດກໍເຮັດຕາມທີ່ຜູ້ໃຫຍ່ບອກເນາະ. ຈັ່ງໃດກໍຢາກໃຫ້ FC ຄອມເມັນເຂົ້າມາວ່າ ລອງເບິ່ງບໍ່ ຫຼືວ່າເຫັນດີບໍ່ເນາະ ຫຼືວ່າບໍ່ເຫັນດີຫັ້ນນະພີ່ນ້ອງ. ຖ້າເຫັນດີກໍຄອມເມັນເຂົ້າມາເນາະ ຖ້າບໍ່ເຫັນດີ ຕຸສິດກໍຈະບໍ່ເຮັດ. ຫຼືວ່າຖ້າມີຜູ້ໃຫຍ່ທີ່ຮັ່ງມີລ່ຳລວຍອີ່ຫຼີເນາະ ເງິນເຫຼືອຖົງ ຫຼືວ່າຢາກໃຫ້ໂອກາດ ຢາກເຫັນຄູ່ຮັກຄູ່ນີ້ ຫຼືວ່າຄອບຄົວນີ້ ມືນຕາອ້າປາກໄດ້ ຫຼືວ່າໃຫ້ເຂົາໄດ້ຢູ່ນຳກັນ ເຖິງວ່າຊິທຸກຍາກ ຢາກໃຫ້ເຂົາໄດ້ຢູ່ນຳກັນແບບມີຄວາມສຸກ ເປັນຄອບຄົວທີ່ສົມບູນ ກະວ່າຢາກລອງມອບລົດໄຖໃຫ້ ຫຼືວ່າແມ່ນຫຍັງກະຍິ່ງດີເລີຍພີ່ນ້ອງເອີຍເນາະ ຍິ່ງດີເລີຍ. ແຕ່ຕຸສິດກໍຈັກຊິວ່າຈັ່ງໃດເນາະ ເພາະວ່າກໍຢາກລອງເຮັດຄລິບອັນນີ້ແຫຼະ ມາໃຫ້ທຸກຄົນຄິດພິຈາລະນານຳກັນຫັ້ນນະ. ແຕ່ຕຸສິດເຊື່ອວ່າ ໂອ້ ຫຼາຍຄົນຊ່ອຍກັນນີ້ ຄິດວ່າມັນບໍ່ເໜືອຄວາມພະຍາຍາມໃດພີ່ນ້ອງເນາະ. ຕຸສິດເອງກໍຊິຊ່ອຍເປີດຫົວໃຫ້ເລີຍເນາະ ເປີດຫົວໃຫ້ເລີຍ ຕຸສິດກໍຊິຊ່ອຍຄືກັນ ຊິສົມທົບຄືກັນເນາະ ແຕ່ກໍບໍ່ຫຼາຍ ແຕ່ກໍຊິສົມທົບຊ່ອຍເນາະ ເປີດຫົວໃຫ້ເລີຍກໍໄດ້ເນາະ. ສ່ຳ 500 ຫຼືວ່າ 1,000 ນະ 1,000 ບາດຈັ່ງຊີ້ເນາະ. ຢາກລອງເບິ່ງ. ເອົາ ຄລິບນີ້ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຂໍເວົ້າສ່ຳນີ້ຊະເນາະ. ຖ້າຫາກວ່າມັນຜິດພາດປະການໃດພີ່ນ້ອງເອີຍເນາະ ຖ້າວ່າມັນບໍ່ຄັກບໍ່ແນ່ ກະຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີ. ແລະກະຂໍໃຫ້ FC ຄອມເມັນເຂົ້າມາແດ່ວ່າ ຄວນໄປແນວໃດຕໍ່ພີ່ນ້ອງ ຫຼືວ່າຖ້າໃຫ້ລາວກັບມາກ່ອນບໍ່ ຫຼືວ່າແນວໃດ. ແຕ່ FC ບາງທ່ານວ່າເປີດເລີຍເນາະ ເພື່ອວ່ານ້ອງມະນາວກັບອັນອ້າຍເກດຈັ່ງໄດ້ມາຢູ່ນຳກັນເນາະ. ເອົາ ພີ່ນ້ອງ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະ ຕຸສິດກະຈະຂໍຈົບຄລິບລົງພຽງເທົ່ານີ້ພີ່ນ້ອງເອີຍເນາະ. ຂໍລາໄປກ່ອນເດີພີ່ນ້ອງເນາະ. ກະຂອບບຸນຂອບຄຸນທາງເອື້ອຍນ້ຳທິບ ອ້າຍລູຕຳຫຼວດໃຈບຸນ ແລະກະທາງແມ່ບຸນເຮືອງ ແມ່ລັດເນາະ ແມ່ວຽງ ພໍ່ສອນເພັດ ພໍ່ບຸນເພັງ ແລະກະຫຼາຍໆທ່ານທີ່ຢູ່ອາເມລິກາ ພີ່ອອດທີ່ຢູ່ຄຽງຂ້າງຕຸສິດເນາະ ກໍຂໍໃຫ້ໄດ້ບຸນກຸສົນຫຼາຍໆ ບຸນຮັກສາ ເທວະດາຄຸ້ມຄອງເດີ ຂໍໃຫ້ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເນາະ ສາທຸ. ຈັ່ງໃດກໍຄອມເມັນເຂົ້າມາແດ່ເດີພີ່ນ້ອງເດີ ຄືຕຸສິດເວົ້າ ລອງເບິ່ງວ່າຊິລອດຫຼືຊິລ່ວງ ຫຼືຊິຈັ່ງໃດພີ່ນ້ອງເນາະ. ສະບາຍດີທຸກຄົນ.